The goal of this lesson is to learn the following vowel and ending consonant combinations. ອັນ ອານ ອິນ ອີນ ອຶນ ອືນ ອຸນ ອູນ ເອັນ ເອນ ແອນ. I'll cover other combinations in later videos. In this video, you will have the opportunity to practice listening to and reading each combination in conjunction with various beginning consonants. Some of these words do not have meanings, marked as NM, while others have meanings noted with each word. The goal here is to practice reading and listening, and if you learn a few vocabulary words along the way, that's great too. ອັນ ຂັນ ວັນ ຈັນ ປັນຍາ. ອັນ ຂັນ ວັນ ຈັນ ປັນຍາ. ອານ ບານ ສານ ລານ ກະດານ. ອານ ບານ ສານ ລານ ກະດານ. ອິນ ກິນ ບິນ ຍິນ ດິນຈີ່. ອິນ ກິນ ບິນ ຍິນ ດິນຈີ່. ອີນ ຕີນ ປີນ ຂີນ ຫຼັງຕີນ. ອີນ ຕີນ ປີນ ຂີນ ຫຼັງຕີນ. ອຶນ ມຶນ ຫຶນ ທຶນ ຊຸມອຶນ. ອຶນ ມຶນ ຫຶນ ທຶນ ຊຸມອຶນ. ອືນ ຍືນ ຟືນ ຈືນ ສິ່ງອື່ນ. ອືນ ຍືນ ຟືນ ຈືນ ສິ່ງອື່ນ. ອຸນ ບຸນ ຄຸນ ຍຸນ ນ້ຳຂຸ່ນ. ອຸນ ບຸນ ຄຸນ ຍຸນ ນ້ຳຂຸ່ນ. ອູນ ຄູນ ປູນ ສູນ ເພີ່ມປູນ. ອູນ ຄູນ ປູນ ສູນ ເພີ່ມປູນ. ເອັນ ເປັນ ເອັນ ເຫັນ ກາງເວັນ. ເອັນ ເປັນ ເອັນ ເຫັນ ກາງເວັນ. ເອນ ເກນ ເຄນ ເພນ ເວນຍາມ. ເອນ ເກນ ເຄນ ເພນ ເວນຍາມ, ແອນ, ແຄນ, ແລນ, ແປນ, ດິນແດນ, ແອນ, ແຄນ, ແລນ, ແປນ, ດິນແດນ. The following poem, using many of these vowels and endings, will help you practice reading and listening. The words have an added space between them to help you see the separate words as you read. ແມ່ນຸ່ງເຄື່ອງໃໝ່ ໃສ່ຜ້າບ່ຽງໄໝ ໄປເອົາບຸນຢູ່ບ້ານໃຕ້. ເພິ່ນຖືຂັນເງິນ, ທຽນ ແລະ ເຄື່ອງທານຕ່າງໆ. ການທຳບຸນແມ່ນປະເພນີອັນດີງາມຂອງເຮົາ. ແມ່ນຸ່ງເຄື່ອງໃໝ່ ໃສ່ຜ້າບ່ຽງໄໝ ໄປເອົາບຸນຢູ່ບ້ານໃຕ້. ເພິ່ນຖືຂັນເງິນ, ທຽນ ແລະ ເຄື່ອງທານຕ່າງໆ. ການທຳບຸນແມ່ນປະເພນີອັນດີງາມຂອງເຮົາ. Thanks for watching.